ຍັດສະ ລຸກຂັດສະ ຊະຍາຍະ ນິສີ ໄທຍະ ຊະຍາຍະ ວານະ ຕັດສະ ສາຂັງ ພັນຊະຍະ ອິຕະ ທຸບໂພ ຫິ ປາປະໂກ. ບຸກຄົນນັ່ງ ຫຼື ນອນທີ່ຮົ່ມເງົາຕົ້ນໄມ້ໃດ ບໍ່ຄວນຫັກກິ່ງຕົ້ນໄມ້ນັ້ນ ເພາະຄູ່ປະທຸຮ້າຍມິດ ເປັນຄົນເລວຊາມ. ບຸກຄົນທີ່ມີຄຸນທຳຄວນມີຄວາມກະຕັນຍູກະຕະເວທີ. ຮູ້ຈັກລະລຶກເຖິງບຸນຄຸນຂອງຜູ້ມີພະຄຸນ, ບໍ່ວ່າຈະເປັນບຸກຄົນ, ສະຖານທີ່ ຫຼື ແມ່ນແຕ່ສິ່ງຂອງຕາມທຳມະຊາດ ເຊັ່ນ ຕົ້ນໄມ້ທີ່ໃຫ້ຮົ່ມເງົາແກ່ເຮົາ. ຫາກເຮົາອາໄສຮົ່ມໄມ້ບັງແດດບັງຝົນ ແລ້ວກັບຫັກກິ່ງຂອງຕົ້ນໄມ້ນັ້ນເສຍ, ເທົ່າກັບວ່າເຮົາໄດ້ສ້າງຄວາມເສຍຫາຍແກ່ຕົ້ນໄມ້ທີ່ມີຄຸນ. ເຊິ່ງເປັນພຶດຕິກຳທີ່ບົ່ງບອກເຖິງຄວາມອະກະຕັນຍູໂດຍແທ້. ການຫັກກິ່ງໄມ້ທີ່ເຮົາອາໄສຮົ່ມເງົາ ປຽບໄດ້ກັບການທຳລາຍສິ່ງທີ່ເຄີຍໃຫ້ປະໂຫຍດແກ່ຕົນ. ເມື່ອກິ່ງໄມ້ຖືກຫັກເສຍແລ້ວ, ຕົ້ນໄມ້ນັ້ນຍ່ອມບໍ່ສາມາດໃຫ້ຮົ່ມເງົາໄດ້ດັ່ງເດີມ. ເຊັ່ນດຽວກັບຄົນທີ່ເຄີຍມີພະຄຸນຕໍ່ເຮົາ, ຫາກເຮົາເນລະຄຸນ ຫຼື ທຳຮ້າຍເຂົາເສຍແລ້ວ, ຍ່ອມຍາກທີ່ຈະກັບໄປຂໍຄວາມຊ່ວຍເຫຼືອອີກໃນອະນາຄົດ. ໃນທຳນອງດຽວກັນ, ຫາກບຸກຄົນໃດເຄີຍຊ່ວຍເຫຼືອເຮົາດ້ວຍໄມຕີຈິດ ຫຼື ເຄີຍໃຫ້ຄວາມອະນຸເຄາະໃນເລື່ອງໃດໆ, ບໍ່ວ່າມາກ ຫຼື ໜ້ອຍ, ເຮົາຄວນລະນຶກເຖິງບຸນຄຸນນັ້ນໄວ້ສະເໝີ, ບໍ່ຄວນລືມຄວາມດີຂອງເຂົາ ແລະ ທີ່ສຳຄັນ ບໍ່ຄວນເນລະຄຸນເຂົາ, ເຊິ່ງຖືວ່າເປັນການປະທຸຮ້າຍມິດ. ຄົນທີ່ປະທຸຮ້າຍມິດ ຫຼື ເນລະຄຸນ ຍ່ອມຖືກມອງວ່າເປັນຜູ້ບໍ່ມີສິນທຳ, ບໍ່ມີຄວາມຊື່ສັດ ແລະ ໄຮ້ຄວາມໜ້າເຊື່ອຖື. ຫາກໃນພາຍຫຼັງຕົກທຸກໄດ້ຍາກ, ຕ້ອງການທີ່ເພິ່ງພາ, ແຕ່ເພາະເຂົາເຄີຍທຳຮ້າຍຄົນທີ່ເຄີຍຊ່ວຍເຫຼືອ, ຈະບໍ່ມີໃຜຢາກຈະຍື່ນມືເຂົ້າຊ່ວຍເຫຼືອອີກ. ຄວາມເນລະຄຸນເປັນສິ່ງທີ່ສັງຄົມລັງກຽດ ແລະ ເປັນສິ່ງທີ່ບັ່ນທອນຊີວິດຄົນຄົນໜຶ່ງຢ່າງຮ້າຍແຮງ. ຄົນທີ່ໄຮ້ຄວາມກະຕັນຍູຍ່ອມໄຮ້ຜູ້ສະໜັບສະໜູນ, ໄຮ້ແຮງໃຈຈາກຜູ້ອື່ນ, ຊີວິດຍ່ອມຂາດໂອກາດໃນການພັດທະນາ ແລະ ປະສົບຄວາມສຳເລັດ ເພາະບໍ່ມີໃຜໄວ້ວາງໃຈ. ໃນທາງກົງກັນຂ້າມ, ຄົນທີ່ມີຄວາມກະຕັນຍູຮູ້ຄຸນ ມັກໄດ້ຮັບຄວາມເມດຕາ ແລະ ຄວາມໄວ້ວາງໃຈຈາກຜູ້ຄົນຮອບຂ້າງ. ເມື່ອເຂົາພົບກັບບັນຫາ, ມັກມີຜູ້ຍື່ນມືເຂົ້າຊ່ວຍເຫຼືອ, ເພາະເຫັນວ່າເຂົາເປັນຄົນມີຄຸນທຳ ແລະ ເປັນຄົນກະຕັນຍູຮູ້ຄຸນຄົນ. ຄວາມກະຕັນຍູກະຕະເວທີ ເປັນຄຸນທຳພື້ນຖານຂອງຄົນດີ, ເປັນຮາກຖານຂອງຄວາມສຳພັນທີ່ໝັ້ນຄົງລະຫວ່າງມະນຸດກັບມະນຸດ ແລະ ຍັງເປັນເຫດໃຫ້ຊີວິດຈະເລີນຮຸ່ງເຮືອງ, ເພາະຄວາມດີນັ້ນຈະນຳພາໂອກາດ ແລະ ມິດຕະພາບທີ່ດີເຂົ້າມາສູ່ຊີວິດ. ເພາະສະນັ້ນ, ຫາກເຮົາເຄີຍອາໄສໃຜ ຫຼື ສິ່ງໃດໃຫ້ປະໂຫຍດແກ່ເຮົາ, ເຖິງແມ່ນຈະເປັນພຽງເລັກນ້ອຍ, ເຮົາຄວນຮູ້ຄຸນ ແລະ ບໍ່ຄິດທຳລາຍ ຫຼື ທຳຮ້າຍ ຫຼື ທຳໃຫ້ເຂົາເດືອດຮ້ອນ, ເພາະການກະທຳເຊັ່ນນັ້ນຍ່ອມບໍ່ຕ່າງຈາກການຫັກກິ່ງໄມ້ທີ່ໃຫ້ຮົ່ມເງົາແກ່ຕົນເອງ, ແລ້ວສຸດທ້າຍເຮົານັ້ນເອງທີ່ຈະບໍ່ເຫຼືອທີ່ເພິ່ງໃດໆເລີຍ.